ຕົວນີ້ຈະເປັນບໍລິເວນທາງໜ້າບ່ອນເຂົ້າເກາະຄຳຊະໂນດ ເປັນທາງເຂົ້າ ແລ້ວກະທາງອອກໃນໂຕເລີຍ. ຕົວນີ້ຈະເປັນທາງຍ່າງເຂົ້າຄຳຊະໂນດ ຈະເປັນແບບນີ້ເລີຍ. ຕົວນີ້ຈະເປັນໂຕຂອງພະຍານາກ ລຽນເຂົ້າໄປຈົນຮອດສຸດທາງໃນຂອງເກາະຄຳຊະໂນດເລີຍ. ຫຼັງຈາກທີ່ໄຫວ້ພະຍາສີສຸດໂທແລ້ວ ຂໍພອນອີ່ຫຍັງທຸກຢ່າງແລ້ວໝົດ ກະຍ່າງອ້ອມບໍລິເວນເກາະຄຳຊະໂນດນີ້ ມັນຈະມີທາງເປັນລານໄມ້ແບບນີ້ ເຂົາເຈົ້າເຮັດໃຫ້ເຮົາຍ່າງອ້ອມເລາະຊົມຕາມເກາະຄຳຊະໂນດນີ້ເລີຍ. ຍ່າງມາໄລຍະໜຶ່ງກະຊິເຈີກັບສານທີ່ຢູ່ກ້ອງຕົ້ນໝາກເດື່ອ. ຕົ້ນໝາກເດື່ອນີ້ຈະມີຂະໜາດໃຫຍ່ຂະໜາດເລີຍ ແລ້ວກະມີອາຍຸຫຼາຍຮ້ອຍປີເລີຍລະ. ຊິສັງເກດເຫັນໄດ້ເລີຍວ່າຊິມີແປ້ງຂາວໆ ທີ່ເຂົາເຈົ້າເອົາມາພະຍາຍາມຂູດຂໍເລກຕ່າງໆ ຢູ່ໃນບັນດາຕົ້ນຂອງໝາກເດື່ອນີ້. ສານໂຕນີ້ກະຊິມີຄົນມາໄຫວ້ຫຼາຍຄືກັນ ເປັນສານທີ່ຢູ່ກ້ອງຕົ້ນໝາກເດື່ອແບບນີ້ເລີຍ ແລະ ມັນກະຊິມີແຜ່ນທີ່ເປັນຄາຖາຕັ້ງຢູ່ຂ້າງໆກັບສານ. ເວລາເຮົາມາບູຊາມາໄຫວ້ ເຮົາກະອ່ານຕາມຄາຖາໂຕນັ້ນກ່ອນທີ່ເຮົາຈະຂໍພອນ. ບໍລິເວນນີ້ກະຊິເຕັມໄປດ້ວຍແປ້ງທີ່ເຂົາເຈົ້າເອົາມາລູບຂໍເລກ. ເວລາທີ່ເຮົາຍ່າງເຂົ້າມາຢູ່ໃນເກາະຄຳຊະໂນດ ເຮົາຊິເຫັນຕົ້ນແບບນີ້ ໃບມັນຈະເປັນແບບນີ້. ໂຕນີ້ເຂົາເຈົ້າຈະເອີ້ນວ່າຕົ້ນຊະໂນດ ເຊິ່ງຕົ້ນຊະໂນດນີ້ຈະຂຶ້ນຢູ່ເຕັມຢູ່ໃນເກາະຄຳຊະໂນດນີ້ເລີຍ ແລ້ວກະຈະມີປະລິມານຫຼາຍທີ່ສຸດກວ່າໝູ່ ກວ່າຕົ້ນໄມ້ທຸກຊະນິດທີ່ຢູ່ໃນນີ້. ໂຕນີ້ຈະເປັນຕົ້ນໃຫຍ່ມັນ ຖ້າເຮົາຫຼຽວຂຶ້ນໄປ ເຮົາກະຊິເຫັນຍອດຂອງມັນ ຄ້າຍໆຄືກັບຍອດພ້າວ ຕັ້ງສູງຢູ່ປະມານ 20 ຫາ 30 ແມັດໄດ້ເລີຍ. ມື້ນີ້ຂ້ອຍມາຫັ້ນເປັນວັນເສົາ ຄົນກະຈະຫຼາຍກວ່າມື້ປົກກະຕິ. ຕົ້ນທີ່ຢູ່ທາງຫຼັງຂ້ອຍ ຕົ້ນໃຫຍ່ໆນີ້ ໂຕນີ້ຈະເປັນໜຶ່ງໃນຕົ້ນໝາກເດື່ອທີ່ໃຫຍ່ທີ່ສຸດທີ່ຢູ່ໃນເກາະຄຳຊະໂນດ. ຕົ້ນນີ້ມີຂະໜາດໂຄດໃຫຍ່ເລີຍ ແລະ ຄິດວ່າໜ້າຈະມີອາຍຸຫຼາຍຮ້ອຍປີແລ້ວແຫຼະ. ບໍລິເວນນີ້ກະຊິສັງເກດເຫັນຄືກັນວ່າເຂົາເຈົ້າເອົາແປ້ງມາທາ ແລ້ວກະພະຍາຍາມລູບ ຄືພະຍາຍາມຈະຫາຫວຍຫັ້ນແຫຼະ. ຍ່າງມາໄລຍະໜຶ່ງກະຊິເຫັນໜອງເຫັນບຶງແບບນີ້ຢູ່ທາງຫຼັງ. ບໍລິເວນຂອງເກາະຄຳຊະໂນດນີ້ຈະເປັນຄ້າຍໆຄືກັບເປັນປ່າດົງດິບເລີຍ. ທຸກຈຸດທຸກແຈຂອງປ່າຄຳຊະໂນດນີ້ຈະມີຕົ້ນໄມ້ແບບນີ້ຫຼາຍ ແລະ ອາກາດກະຊິບໍລິສຸດ ອາກາດເຢັນຕະຫຼອດມື້ເລີຍ. ຂະໜາດວ່າຊ່ວງນີ້ເປັນຊ່ວງທີ່ມີອາກາດຮ້ອນ ຍາມຮ້ອນຫັ້ນນະ ອາກາດຢູ່ນີ້ກະບໍ່ໄດ້ຮ້ອນປານໃດ ພໍດີຢູ່ ພໍດີງາມ. ຖ້າວ່າຄົນໜ້ອຍນີ້ຊິເຢັນຂະໜາດເລີຍແຫຼະ ແຕ່ວ່າມື້ນີ້ຄົນຫຼາຍ ຫຼາຍກວ່າມື້ປົກກະຕິເລີຍ. ພາຍໃນຂອງບໍລິເວນເກາະຄຳຊະໂນດນີ້ ເຂົາເຈົ້າຈະຕິດປ້າຍໄວ້ຊັດເຈນວ່າ ຫ້າມຈູດທູບຈູດທຽນ. ສັງເກດເຫັນໄດ້ເລີຍ ຕົ້ນໄມ້ໃດທີ່ໃຫຍ່ໆ ຈະມີຄົນເຂົາເຈົ້າເອົາແປ້ງມາໃສ່ ຖືວ່າມີທຸກຕົ້ນເລີຍ. ຄວາມເກົ່າແກ່ຂອງຕົ້ນໄມ້ ເຖິງແມ່ນວ່າຊິມີບາງສ່ວນທີ່ໂດກທີ່ພັງໄປແລ້ວ ແຕ່ກໍຍັງມີບາງສ່ວນທີ່ງອກຂຶ້ນໃໝ່ ຈົນເຮັດໃຫ້ຕົ້ນໄມ້ທີ່ມີຂະໜາດໃຫຍ່ ແລ້ວກໍອາຍຸຫຼາຍແບບນີ້ ບໍ່ຕາຍຈາກໄປຈາກເກາະຄຳຊະໂນດ. ບໍ່ວ່າຊິໄປແຈໃດກໍມັກຊິເຫັນຜ້າສີທີ່ຊາວບ້ານເຂົາເຈົ້າເອົາມາມັດ ເພື່ອບົ່ງບອກເຖິງຄວາມຂລັງ ຄວາມສັກສິດຂອງເກາະຄຳຊະໂນດ. ໂຕພື້ນດິນຂອງເກາະຄຳຊະໂນດ ເວລາເຮົາເອົາຕີນຢຽບ ມັນກໍຊິຍວບໆລົງ ແບບຄືທີ່ຂ້ອຍຢຽບຢູ່ນີ້ເລີຍ. ຕອນນີ້ຂ້ອຍມາຮອດບໍ່ນ້ຳສັກສິດລະ ເປັນບໍ່ນ້ຳທີ່ບໍ່ເຄີຍແຫ້ງຈັກເທື່ອ ແລ້ວກະບໍ່ນ້ຳໂຕນີ້ແຫຼະທີ່ມີຄວາມເຊື່ອວ່າເປັນຈຸດເຊື່ອມຕໍ່ລະຫວ່າງເມືອງບາດານກັບໂລກມະນຸດ. ເຊິ່ງທີ່ເຮົາເຫັນຄ້າຍໆຄືກ້ອນຫີນຢູ່ໃນບໍລິເວນບໍ່ນ້ຳນີ້ແມ່ນໂງ່ນຂອງຕົ້ນຊະໂນດ ບໍ່ໄດ້ແມ່ນຫີນ ເຊິ່ງມັນຈະແຊ່ຢູ່ນີ້ຫຼາຍສິບປີແລ້ວ ບໍ່ເຄີຍເນົ່າຈັກເທື່ອ ບໍ່ເຄີຍເສຍຫາຍຈັກເທື່ອ ຈະເປັນແບບນີ້ຢູ່ຕະຫຼອດເລີຍ. ເຖິງແມ່ນວ່າຄຳຊະໂນດຈະມີຊື່ສຽງຫຼາຍກໍຕາມ ແຕ່ວ່າບາງຄົນກໍຍັງບໍ່ເຄີຍມາຈັກເທື່ອ. ມາຄັ້ງນີ້ຂ້ອຍກໍເຫັນຫຼາຍໆຄົນ ເຂົາເຈົ້າກໍມາເປັນຄັ້ງແລກ ບາງຄົນກໍມາເປັນເທື່ອທີສອງ ເທື່ອທີສາມ ຫຼັງຈາກທີ່ສົມປາດຖະໜາກໍກັບມາໄຫວ້ອີກ. ບໍລິເວນນີ້ຈະເປັນທາງຫຼັງຂອງສານທີ່ເຮົາເຂົ້າມາທຳອິດແລ້ວເຮົາມາໄຫວ້. ໂຕນີ້ຈະເປັນບໍລິເວນທາງຫຼັງ ແລ້ວກໍຊິມີສານຢູ່ນີ້ພ້ອມ. ຫຼັງຈາກທີ່ເຮົາຍ່າງອ້ອມບໍລິເວນເກາະຄຳຊະໂນດທັງໝົດນີ້ ເຮົາກໍຈະມາອອກຢູ່ຈຸດດຽວ ຄືຈຸດທີ່ເຮົາເຂົ້າມາ ແລ້ວກໍເປັນທາງບ່ອນທຳອິດທີ່ເຮົາເຂົ້າມາທຳອິດ ແລ້ວເຮົາກໍມາໄຫວ້ກ່ອນໝູ່ເລີຍ.